ຊົມທີ່ເຄົາລົບ, ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 65 ປີ ທີ່ຈະໝູນວຽນມາບັນຈົບຄົບຮອບໃນວັນທີ 20 ມັງກອນ 2014 ນີ້, ທາງລາຍການຂອງພວກເຮົາຈະພາທ່ານມາຮູ້ຈັກກັບຜົນງານອັນພົ້ນເດັ່ນ ແລະ ການກະກຽມສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກອງທັບຂອງ ກຂ 11 ເຊິ່ງເປັນກົມກອງທີ່ມີຄວາມເຂັ້ມແຂງທາງດ້ານການທະຫານ ແລະ ມີຄວາມເຕີບໃຫຍ່ຂະຫຍາຍຕົວທາງດ້ານວຽກພະລາທິການ. ກຂ 11 ແຫ່ງນີ້ມີຜົນງານທີ່ພົ້ນເດັ່ນກວ່າກົມກອງອື່ນໆ ແມ່ນທາງດ້ານວຽກງານເສນາທິການ, ວຽກງານກຽມພ້ອມສູ້ຮົບ ແລະ ວຽກງານພະລາທິການ, ເຊິ່ງສາມາດກຸ້ມຕົນເອງທາງດ້ານສະບຽງອາຫານ, ໂດຍສະເພາະພືດຜັກບໍລິໂພກ ແມ່ນສາມາດຕອບສະໜອງຮັບໃຊ້ໃນກົມກອງກຸ້ມຕົນເອງໄດ້ຕະຫຼອດປີ ແລະ ປະເພດຊີ້ນກໍສາມາດຕອບສະໜອງໄດ້ 65 ສ່ວນຮ້ອຍ, ເຊິ່ງໃນນັ້ນມີການລ້ຽງປາ, ໝູ, ງົວ ແລະ ໄກ່ ແລະ ປູກພືດຜັກປອດສານພິດອີກຫຼາຍຊະນິດ ເພື່ອບໍລິໂພກພາຍໃນກົມກອງ. ແຕ່ມາແກ້ໄຂສິ່ງການເປັນຢູ່ ອັນນີ້ພວກຂ້າພະເຈົ້າກໍໄດ້ສຸມໃສ່ໃນການປຸກລະດົມ ໃນການສຶກສາອົບຮົມ ໃນການແນວຄິດ ໃຫ້ນາຍ ແລະ ພົນທະຫານເຊື່ອມຊຶມກ່ຽວກັບມູນເຊື້ອຂອງກອງທັບເຮົາ ໃນການກຸ້ມຕົນເອງ ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງຕົນເອງ. ອັນນີ້ກໍສຸມໃສ່ການປູກການລ້ຽງນີ້ແຫຼະ. ກ່ຽວກັບລ້ຽງສັດໃຫຍ່ນີ້ ພວກຂ້າພະເຈົ້ານີ້ມີງົວເຫຼືອມັນ 62 ໂຕ ກ່ຽວກັບງົວ. ນອກຈາກນັ້ນກໍລ້ຽງໝູ ລ້ຽງໄກ່ພັນໄຂ່ ລ້ຽງປາ ເປັນຂອງຫຼວງຂອງກອງພັນໃຫຍ່. ນອກຈາກກອງພັນໃຫຍ່ ແລະ ບັນດາກົມກອງ ກອງພັນນ້ອຍ ກອງຮ້ອຍເອກະລາດ ກໍໄດ້ຈັດຕັ້ງລ້ຽງນະ ຖືວ່າເປັນຂະບວນກວ້າງຂວາງພໍສົມຄວນ. ການລ້ຽງສັດ ປັດຈຸບັນກໍຄືໄດ້ສະເໜີຕໍ່ພວກທ່ານ ພວກຂ້າພະເຈົ້າກຳລັງທົດລອງປູກຫຍ້າ ຖ້າວ່າມັນໄດ້ຮັບຜົນ ເຮົາຈະສືບຕໍ່ຂະຫຍາຍເນື້ອທີ່ການປູກ ອາດຈະເປັນ ເອີ້ນວ່າລ້ຽງງົວທອມ. ອັນນີ້ຖ້າວ່າມັນໄດ້ຕາມຈຸດປະສົງຄາດໝາຍ ກໍຈະເປັນອັນໜຶ່ງທີ່ວ່າອັນໃໝ່ຢູ່ໃນກົມກອງຂອງຂ້າພະເຈົ້າ ກ່ຽວກັບການປູກການລ້ຽງ. ວັນນີ້ກ່ຽວກັບການປູກນີ້ກໍສຸມໃສ່ປູກພືດຜັກຕ່າງໆ ເພື່ອສະໜອງໃນເຮືອນຄົວ ເພື່ອພວກເຮົາສາມາດກຸ້ມຕົນເອງ ແລະ ມີເຮືອນປູກຜັກແບບເຮືອນຮົ່ມ ອັນນັ້ນສາມາດທີ່ວ່າປູກຜັກໄດ້ທຸກລະດູການ. ກ່ຽວກັບການກໍ່ສ້າງສະຖານທີ່ນີ້ ປັດຈຸບັນນີ້ກໍສຸມໃສ່ກໍ່ສ້າງເຮືອນພັກ ຢູ່ໃນກອງພັນ 586 ກອງພັນທີ 3 ເນາະ ຄືກໍ່ສ້າງໄດ້ລົງໄດ້ເປັນຕົວຈິງ. ອັນນີ້ຖືວ່າຂຶ້ນຮອດແມ່ນທາງເທິງເປັນຜູ້ສະໜອງ ດ້ານວິຊາການເນາະ ດ້ານກຳລັງແຮງງານ ການນາຍຊ່າງຕ່າງໆ ແມ່ນກົມກອງຂອງເຮົາກຸ້ມຕົນເອງ. ນອກຈາກນີ້ແລ້ວ ກຂ 11 ຍັງກະກຽມສ້າງຂະບວນການອີກຫຼາຍດ້ານ ເພື່ອຄຳນັບຮັບຕ້ອນວັນສ້າງຕັ້ງກອງທັບຄົບຮອບ 65 ປີ ທີ່ຈະມາເຖິງໃນມໍ່ໆນີ້, ເຊິ່ງໃນນັ້ນມີທັງຂະບວນການສິລະປະວັນນະຄະດີ, ເດີນສວນສະໜາມ, ຫັດແອບດ້ານການທະຫານ, ສິລະປະຍຸດ, ຍຸດທະວິທີ. ແຕ່ສິ່ງສຳຄັນທີ່ສຸດ, ວຽກງານອັນດັບໜຶ່ງ ແມ່ນການເຮັດໃຫ້ສະພາບມີຄວາມສະຫງົບ. ນອກນັ້ນກໍຍັງມີວຽກງານກຽມພ້ອມສູ້ຮົບ, ແຜນງານກໍ່ສ້າງກຳລັງ, ວຽກປັບປຸງກໍ່ສ້າງພັກພະນັກງານ, ຝຶກແອບການທະຫານ ແລະ ວຽກແກ້ໄຂຊີວິດການເປັນຢູ່. ເຊິ່ງນອກຈາກຈະກຸ້ມຕົນເອງທາງດ້ານສະບຽງອາຫານແລ້ວ, ວຽກງານກໍ່ສ້າງອາຄານສະຖານທີ່ ແມ່ນໄດ້ກຳລັງສຸມໃສ່ກໍ່ສ້າງເຮືອນພັກ ຈາກທຶນຮອນຂອງຂັ້ນເທິງ. ແຕ່ທາງດ້ານວິຊາການ ແລະ ກຳລັງແລ້ວ ແມ່ນກົມກອງສາມາດກຸ້ມຕົນເອງ. ມາຮອດປັດຈຸບັນ ເຫັນວ່າຂະບວນການດ້ານຕ່າງໆ ກໍພວມໄດ້ຈັດຮັບການຈັດຕັ້ງປະຕິບັດດ້ວຍບັນຍາກາດອັນຟົດຟື້ນ, ແຂງແຮງ, ທັງມີລັກສະນະແຂ່ງຂັນໃນທົ່ວກົມກອງ, ຊຶ່ງສະແດງອອກຄືດັ່ງນີ້ ຄືແຜນງານເຮັດໃຫ້ສະພາບມີຄວາມສະຫງົບ, ກົມກອງພວກຂ້າພະເຈົ້າຈັດຕັ້ງພະນັກງານລົງຮາກຖານການເມືອງ, ອຳນາດການປົກຄອງທ້ອງຖິ່ນໃນສີ່ໝູ່ບ້ານອ້ອມຂ້າງທີ່ກົມກອງຮັບຜິດຊອບ. ໃນນີ້ໄດ້ເລັງໃສ່ບ້ານຈຳປາເປັນຈຸດສຸມຂອງກົມກອງ, ເອີ້ນວ່າໄດ້ຈັດຕັ້ງພະນັກງານລົງຕົວຈິງເນາະ, ນຳພາປະຊາຊົນເຮັດຕົວຈິງ ກ່ຽວກັບວຽກງານກຽມພ້ອມສູ້ຮົບ ແລະ ເອົາໃຈໃສ່ຫັ້ນໝົດທົ່ວກົມກອງ ເຮັດວຽກງານກຽມພ້ອມສູ້ຮົບ, ຈັດຕັ້ງລະບົບປະຈຳການແຕ່ລະຂັ້ນຕະຫຼອດ 24 ຊົ່ວໂມງ, ທັງພາຫະນະ, ດ້ານກຳລັງ ເມື່ອຂັ້ນເທິງຕ້ອງການ ສາມາດເຄື່ອນທີ່ໄດ້ໄວ. ແຜນງານປັບປຸງກໍ່ສ້າງກຳລັງ ຢູ່ໃນນີ້ ອັນທີໜຶ່ງນີ້ ພວກເຮົາໄດ້ເອົາໃຈໃສ່ອົບຮົມທາງດ້ານການເມືອງແນວຄິດ ໃຫ້ພະນັກງານນັກຮົບເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ, ຕໍ່ລະບຽບກົດໝາຍຂອງລັດ, ຕໍ່ໜ້າທີ່ການເມືອງຂອງກົມກອງຢ່າງປົກກະຕິ, ໄດ້ຈັດຕັ້ງດຳເນີນຊີວິດການເມືອງຂອງການຈັດຕັ້ງຕ່າງໆຢ່າງເປັນປົກກະຕິ. ໃນນີ້ພວກເຮົາກໍສຸມໃສ່ສ້າງຂະບວນການ, ກໍໄດ້ເອົາໃຈໃສ່ສຶກສາອົບຮົມທາງສິລະປະຍຸດ, ຍຸດທະວິທີໃຫ້ແກ່ພະນັກງານນັກຮົບ, ເຮັດໃຫ້ມີຄວາມຊຳນິຊຳນານ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນັ້ນຄືຜົນງານອັນໜ້າຊື່ນຊົມຂອງນາຍ ແລະ ພົນທະຫານໃນກອງ ຂ.11 ແຫ່ງນີ້, ເຊິ່ງບໍ່ພຽງແຕ່ຈະເຮັດໜ້າທີ່ການເມືອງໄດ້ຢ່າງເຂັ້ມແຂງເທົ່ານັ້ນ, ແຕ່ວຽກພາລາທິການແກ້ໄຂຊີວິດການເປັນຢູ່ທາງກົມກອງແມ່ນມີຜົນງານພົ້ນເດັ່ນທີ່ສຸດ, ສົມແລ້ວທີ່ເປັນຮົ້ວຂອງຊາດ ທີ່ທັງດຸໝັ່ນ ແລະ ເຂັ້ມແຂງ. ແລະ ເນື່ອງໃນໂອກາດວັນສ້າງຕັ້ງກອງທັບທີ່ຈະມາເຖິງນີ້, ໃນນາມສື່ມວນຊົນຂອງວິທະຍຸໂທລະພາບນະຄອນຫຼວງວຽງຈັນ ຂໍອວຍພອນໄຊອັນປະເສີດມາຍັງບັນດານາຍ ແລະ ພົນທະຫານທົ່ວປະເທດ, ຈົ່ງມີຜົນສຳເລັດອັນໃໝ່ທີ່ໃຫຍ່ຫຼວງກວ່າເກົ່ານັ້ນເທີ້ນ.